ນໄທຕ່າງຊາດ ສະໝັກງານງ່າຍ ໄດ້ງານໄວເດີ. ຜູ້ໃດທີ່ສົນໃຈແມ່ນເຂົ້າມາກອກໃບສະໝັກໄດ້ເລີຍເດີ. ເຮົາຕ້ອງການຈຳນວນຫຼາຍເລີຍ ແລະ ມື້ນີ້ຈະມາແຈ້ງງານພີ່ນ້ອງ ມີເຂົ້າມາຢູ່ 11 ງານເນາະ. ສ່ວນໜ້າງານທີໜຶ່ງເປັນເອື້ອຍລ້ຽງນ້ອງ ກໍຄືຄ່າຈ້າງ 14,000 ເຖິງ 16,000 ບ່ອນເຮັດງານນີ້ແມ່ນຢູ່ລັງສິດຄອງ 3 ເນາະ. ມີເຈົ້ານາຍສາມຄົນ ມີໝາໜຶ່ງໂຕ ມີແມວເຈັດໂຕ. ຂໍຄົນທີ່ບໍ່ຢ້ານແມວ ແລ້ວກໍບໍ່ແພ້ຂົນແມວເດີ. ສ່ວນໜ້າງານທີສອງຈະເປັນແມ່ບ້ານທົ່ວໄປ ຄ່າຈ້າງກໍຄື 12,000 ບ່ອນເຮັດງານນີ້ແມ່ນຢູ່ພຸດທະມົນທົນສາຍ 2 ສະຖານທີ່ທຳງານນີ້ເປັນຄາເฟ่ແມວ ກໍຄືທຳຄວາມສະອາດ ແລ້ວກໍໃຫ້ນ້ຳແມວ ເກັບຂີ້ແມວເນາະ. ສ່ວນໜ້າງານທີສາມຈະເປັນແມ່ບ້ານພີ່ລ້ຽງນ້ອງ ຄ່າຈ້າງ 14,000 ເຖິງ 15,000 ບ່ອນເຮັດງານນີ້ແມ່ນຢູ່ແຈ້ງວັດທະນະ ຫຼືວ່າຢູ່ພັດທະຍາເນາະ. ມີເຈົ້ານາຍສີ່ເຖິງຫົກຄົນ ມີໝາໂຕນ້ອຍ ມີເຈົ້ານາຍສີ່ເຖິງຫົກຄົນ ແລ້ວກໍມີນາຍຈ້າງສອງຄົນ ກໍຄືເພິ່ນຈະໄປຕ່າງຈັງຫວັດໄປມາ. ຂໍຄົນທີ່ບໍ່ເມົາລົດ. ບ້ານຫຼັງນີ້ ບ້ານເພິ່ນຈະມີຢູ່ພັດທະຍາກັບຢູ່ແຈ້ງວັດທະນະເນາະ. ສ່ວນໜ້າງານທີສີ່ຈະເປັນແມ່ບ້ານໄປກັບ ຄ່າຈ້າງ 15,000 ບ່ອນເຮັດງານນີ້ແມ່ນຢູ່ພັດທະນາການ 69 ສະຖານທີ່ເຮັດງານເປັນສູນດູແລຜູ້ສູງອາຍຸ ກໍຄືເຂົ້າງານ 7 ໂມງ 00 ເລີກງານ 17 ໂມງ 00 ນາທີ. ສ່ວນໜ້າງານທີຫ້າຈະເປັນແມ່ບ້ານທົ່ວໄປ ຄ່າຈ້າງ 14,000 ບ່ອນເຮັດງານນີ້ແມ່ນຢູ່ພຸດທະມົນທົນສາຍ 2 ມີເຈົ້ານາຍສີ່ຄົນ ມີໝາສາມໂຕເນາະ. ຂໍຄົນທີ່ບໍ່ຢ້ານໝາຄືກັນ. ສ່ວນໜ້າງານທີຫົກຈະເປັນແມ່ບ້ານທົ່ວໄປ ຄ່າຈ້າງນີ້ແມ່ນ 12,000 ບ່ອນເຮັດງານນີ້ແມ່ນຢູ່ພະລາມ 2 ມີເຈົ້ານາຍສອງຄົນ ນາຍຈ້າງເປັນຄົນຈີນເນາະ. ສ່ວນງານທີເຈັດຈະເປັນແມ່ບ້ານດູແລຜູ້ສູງອາຍຸ ໄປເຊົ້າເຢັນກັບ ຄ່າຈ້າງ 15,000 ບ່ອນເຮັດງານນີ້ແມ່ນຢູ່ທີ່ມີນບູລີ ທີ່ບ້ານຈະມີເຈົ້ານາຍໜຶ່ງຄົນ ມີແມວໜຶ່ງໂຕ. ຂໍຄົນທີ່ບໍ່ຢ້ານແມວເນາະ. ສ່ວນໜ້າງານທີແປດຈະເປັນແມ່ບ້ານດູແລຜູ້ສູງອາຍຸ ຄ່າຈ້າງນີ້ແມ່ນ 18,000 ບ່ອນເຮັດງານນີ້ແມ່ນຢູ່ສຸວິນທະວົງເນາະ. ມີເຈົ້ານາຍສອງຄົນ ບໍ່ມີສັດລ້ຽງ ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ ເພິ່ນຜ່າຕັດມາເນາະ ຕ້ອງດູແລທຸກຢ່າງໃນສ່ວນຂອງເພິ່ນ. ສ່ວນໜ້າງານທີເກົ້າຈະເປັນແມ່ບ້ານກຶ່ງພີ່ລ້ຽງ ຄ່າຈ້າງນີ້ແມ່ນ 14,000 ເຖິງ 16,000 ບ່ອນເຮັດງານນີ້ແມ່ນຢູ່ຕາກສິນ ມີເຈົ້ານາຍຢູ່ສາມຄົນ ບໍ່ມີສັດລ້ຽງເນາະ. ສ່ວນງານທີ 10 ຈະເປັນແມ່ບ້ານອາພາດເມັນໄປກັບເນາະ ຄ່າຈ້າງ 15,000 ບ່ອນເຮັດງານນີ້ແມ່ນຢູ່ອະນຸສາວະລີແຖວໂຮງພະຍາບານມົງກຸດເນາະ ມົງກຸດເກົ້າ ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີ. ສ່ວນງານສຸດທ້າຍເປັນງານ 11 ເນາະ ກໍຄືເປັນງານທົ່ວໄປ ຄ່າຈ້າງນາຍຈ້າງໃຫ້ 12,000 ບ່ອນເຮັດງານນີ້ແມ່ນຢູ່ທີ່ລາມຄຳແຫງ ມີເຈົ້ານາຍຢູ່ສີ່ຄົນເນາະ ບໍ່ມີສັດລ້ຽງ ກໍຄືທຳຄວາມສະອາດບ້ານທົ່ວໄປ. ທຸກງານຈະມີວັນຢຸດໃຫ້ 4 ວັນ ບໍ່ຢຸດແມ່ນໄດ້ໂອທີວັນລະ 500. ຖ້າຜູ້ໃດສົນໃຈງານຫຍັງ ຫຼືວ່າວຽກຫຍັງ ເຂົ້າມາສະໝັກໄດ້ເລີຍເດີ ຢູ່ທີ່ຈະລັນສະໜິດວົງ 82/1 ເຮົາເປີດໃຫ້ບໍລິການທຸກມື້ເດີ. ສຳລັບມື້ນີ້ລາໄປກ່ອນເດີທຸກຄົນ ສະບາຍດີ.